ໃນຂັ້ນຕອນນີ້ຈະມາຮຽນຮູ້ເຖິງການຕິດຕັ້ງເຄື່ອງໄຟຟ້ານ້ຳຢອດ. ເລີ່ມຈາກການກວດຮາງນ້ຳ ແລະ ທໍ່ນ້ຳລົງ ເພື່ອໃຫ້ແນ່ໃຈວ່າມັນມີຄວາມແໜ້ນໜາດີ ແລະ ສາມາດຈະຕິດຕັ້ງເຄື່ອງຈັກໄຟຟ້ານ້ຳຢອດໄດ້. ການທົດສອບການປ່ອຍນ້ຳເພື່ອກວດກາການໄຫຼຂອງນ້ຳ. ໃນຂັ້ນຕອນຕໍ່ໄປກໍເປັນການຕໍ່ສາຍໄຟຈາກຈັກໄຟຟ້ານ້ຳຢອດໃສ່ຕາໜ່າງ. ເລີ່ມຈາກການປອກປາຍສາຍໄຟ, ການຕໍ່ກິບ, ການກິບສາຍໄຟ ແລະ ການຕໍ່ສາຍໄຟໃສ່ເຄື່ອງໄຟຟ້ານ້ຳຢອດ. ຫຼັງຈາກນັ້ນກໍເລີ່ມການຕິດຕັ້ງ ໂດຍການເອົາຈັກໄຟຟ້ານ້ຳຢອດເຂົ້າສູ່ຮາງນ້ຳ. ພາຍຫຼັງສຳເລັດການຕໍ່ໄຟ ແລະ ຕິດຕັ້ງແລ້ວ, ກໍຈະທົດລອງການປ່ອຍນ້ຳ ເພື່ອທົດສອບການຜະລິດໄຟຟ້າຂອງເຄື່ອງໄຟຟ້ານ້ຳຢອດ. ຫຼັງຈາກນັ້ນກໍກວດສອບກຳລັງໄຟຟ້າຂອງເຄື່ອງຈັກຢູ່ທີ່ບລັອກລະບົບໄຟຟ້າ ເຊິ່ງມີ ELC ຕິດຕັ້ງຢູ່. ການກວດສອບກະແສໄຟຟ້າ ຄວນໃຫ້ແນ່ໃຈວ່າກະແສໄຟຟ້າທີ່ຜະລິດຈາກເຄື່ອງຈັກໄຟຟ້ານ້ຳຢອດ ມີກະແສຢູ່ຈຸດສີຂຽວ ເຊິ່ງຢູ່ໃນລະຫວ່າງ 190 ໂວນ ຫາ 220 ໂວນ. ຂັ້ນຕອນສຸດທ້າຍກໍແມ່ນການກວດກາແສງສະຫວ່າງຂອງດອກໄຟ ແລະ ເຄື່ອງໃຊ້ໄຟຟ້າ ໃຫ້ແນ່ໃຈວ່າດອກໄຟທຸກດອກ ແລະ ເຄື່ອງໃຊ້ໄຟຟ້າທີ່ໄດ້ຖືກຕິດຕັ້ງ ແມ່ນສາມາດນຳໃຊ້ກະແສໄຟຟ້າຈາກເຄື່ອງໄຟຟ້ານ້ຳຢອດໄດ້. ມາຮອດນີ້ກໍສຳເລັດສຳລັບການຕິດຕັ້ງ, ເຊິ່ງຄຸນປະໂຫຍດຂອງເຄື່ອງໄຟຟ້ານ້ຳຢອດ ຈະສາມາດປັບປຸງຊີວິດການເປັນຢູ່ຂອງຕົວທ່ານເອງໄດ້.